ມີຫຍັງຢາກຝາກບອກ FC ເຮົາບໍ່? ນີ້ແຫຼະ ໃນຊ່ອງອ້າຍນີ້ແຫຼະ. ມາເດີ FC ມາຮ່ວມຍິນດີກັບນ້ອງນຳ ນ້ອງເດີ ມື້ວັນຈັນ. ໂດຍ. ຂຶ້ນບ້ານໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກໍຊິໄດ້ຍ້າຍມານອນເຮືອນຫຼັງນີ້ແລ້ວເນາະ ຫຼັງຈາກທີ່ຂຶ້ນ ພີ່ນ້ອງເອີຍເນາະ. ໂດຍ. ໂອ້ ດົນເຕີບແລ້ວເນາະ. ໂດຍ. ເພາະວ່າເພິ່ນກໍລໍຮອດມື້ງາມຍາມດີແມ່ນບໍ່? ໂດຍ. ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນນ້ອງແພນເນາະພີ່ນ້ອງ ຫຼັງຈາກທີ່ບໍ່ໄດ້ເຂົ້າມາຫານ້ອງເພິ່ນກະແຕ່ດົນແລ້ວພີ່ນ້ອງເນາະ. ໄດ້ຍິນຂ່າວຊິຂຶ້ນເຮືອນຫຼັງໃໝ່ແລ້ວພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫາທາງນ້ອງແພນເພິ່ນກ່ອນພີ່ນ້ອງ. ໂດຍ ໄປພີ່ນ້ອງເອີຍ ພີ່ນ້ອງເອີຍເນາະ. ພີ່ນ້ອງ ມາບັດນີ້ກໍໄດ້ກິນໝາກມ່ວງແລ້ວເນາະ ໝາກມ່ວງເປັນໝາກເລີຍພີ່ນ້ອງເອີຍເນາະ. ໂອ້ ສະບາຍດີນ້ອງແພນ. ໂອ້ ໝາກມ່ວງພໍກິນແລ້ວເນາະ. ໂດຍ. ໝາກມ່ວງຫຍັງນີ້ນ້ອງແພນ? ໝາກມ່ວງຕົ້ນ ໝາກມ່ວງຕົ້ນບ້ານເຮົາເນາະ. ໂດຍ. ໃຊ່ໝາກ ຄືບໍ່ເຫັນມີໝາກໃຫຍ່ເນາະ. ພີ່ນ້ອງເອີຍເນາະ. ໂອ້ ມັນຢູ່ທຶບໆບໍ່ນີ້ນະ? ມັນຢູ່ແບບມັນລີ້ເນາະ ໃບມັນຫຼາຍພີ່ນ້ອງເອີຍເນາະ. ເທິງພຸ້ນ ອໍ ລີງຂຶ້ນຕົ້ນໄມ້ພີ່ນ້ອງພຸ້ນ. ໂອ້ ນ້ອງຂອງນ້ອງແພນພີ່ນ້ອງເນາະ ຂຶ້ນຕົ້ນໝາກມ່ວງ ກ້ອຍແຈ່ວແບບໃສ່ເຂົ້າຂົ້ວເນາະ ຈັ່ງແຊບເນາະ. ກ້ອຍແຈ່ວຄືນ້ອງເຂົາມັກກິນນຳ ແຈ່ວນຳຜັກ. ຮະ? ແຈ່ວນຳຜັກ. ອ້າຍບໍ່ເຄີຍກິນແຈ່ວນຳຜັກ. ອ້າຍຢາກກິນກັບປາແດກ ເອົາປາແດກໃສ່ເຂົ້າຂົ້ວ ແລ້ວກໍໃສ່ຫົວຜັກບົ່ວ. ມີບໍ່ຜັກບົ່ວ? ມີ. ເອົາມາພີ້ກໍໄດ້ ດຽວຊິປຸງເອງດອກ. ເນາະ ຊິໄດ້ຈັກໜ່ວຍເດ້? ຮະ? ໄດ້ບໍ່? ເວົ້າໄປກ່ອນແຫຼະຕິ. ໂດຍ. ໝາກມ່ວງຍັງບໍ່ໄດ້ຈັກໜ່ວຍຊ້ຳເນາະ. ແຕ່ວ່າແບບ ພີ່ນ້ອງເນາະ ນີ້ ຫາກໍເປັນເດ້ ຫຼົ່ນລົງມາເລີຍ. ໃສ ພີ່ນ້ອງເອີຍເນາະ ນີ້ ໝາກຊ່ຳນີ້ນີ້ ພີ່ນ້ອງເອີຍເນາະ. ອໍ ຫັ້ນເດ້ຫາເນາະ ລາວແນມເຫັນຢູ່ບໍ່ຫາ ໝາກມ່ວງນະ ເຫັນຢູ່ບໍ່ໝາກມ່ວງນະ? ຂ້ອຍແນມຂຶ້ນໄປຍັງເຫັນ ໝາກມ່ວງນະ. ໂອ້ ໄປ ພີ່ນ້ອງເອີຍເນາະ. ໂອ້ ພູ້ນ ໂອ້ ໃຫຍ່ເດ້ໝາກນະເນາະ. ພີ່ນ້ອງເອີຍເນາະ ສະແດງວ່າເປັນກ່ອນໝູ່ນີ້ນະ ນຳນ້ອງແພນນະ ໝາກບັກໃຫຍ່ນະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຖາມນ້ອງແພນກ່ອນບາດນີ້ເນາະ ຈັກເລັກຈັກໜ້ອຍເນາະ. ຂໍອະນຸຍາດເດີນ້ອງແພນ ເອົາ. ໂອ້ ມາເກັບມາແດ່ນາງ ໃຫ້ນ້ອງເພິ່ນເກັບມາກໍໄດ້ນ້ອງແພນ. ໂດຍ. ອາກາດເລີ່ມໄຄແດ່ແລ້ວພີ່ນ້ອງເນາະ. ເມື່ອກີ້ນີ້ຄືຮ້ອນແຮງເນາະ 4 ໂມງແລ້ວໃດ໋ ຊ່ຳນີ້ນະພີ່ນ້ອງເອີຍເນາະ. 4 ໂມງຈັກນາທີແລ້ວບຸນີ້? ໂອ້ 4 ໂມງປາຍໆແຫຼະພີ່ນ້ອງເອີຍເນາະ. ອາກາດຮ້ອນແຮງມື້ນີ້ເນາະແພນເນາະ. ແມ່ນ. ເຈົ້າບໍ່ໄດ້ໄປໃສບໍ່? ໄປແຕ່ຕອນເຊົ້າ. ໄປເຮັດຫຍັງຕອນເຊົ້າ? ໄປເອົາຂ່າ ໜໍ່ຂ່າ ແລ້ວກະ ເອົາຫຍັງນະ? ໃບຕອງ ໜໍ່ຂ່າ. ໄປເອົາໜໍ່ຂ່າກັບໃບຕອງ. ໂດຍ. ມາຕຽມງານນີ້ບໍ່? ໂດຍ. ມື້ໃດອັນນ້ອງແພນ? ວັນຈັນ. ວັນຈັນບໍ່? ໂດຍ. ໂອ້ ວັນຈັນນີ້ຂຶ້ນຢູ່ເຮືອນຫຼັງໃໝ່ແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ຫຼັງຈາກທີ່ລໍຄອຍມາດົນພໍສົມຄວນພີ່ນ້ອງເນາະ ເພິ່ນກະຮອດມື້ຮອດຍາມແລ້ວ ທາງນ້ອງແພນເນາະ. ໄປຊະ ໄປພຸ້ນດີກວ່າບັດນີ້ນ້ອງແພນ ໄປ. ໂດຍ. ພໍແລ້ວມາເນາະ. ນ້ອງໆເພິ່ນ ຊື້ເຈີ ໄດ້ຫຼາຍແລ້ວເນາະ ລົງມາກິນນຳກັນເດີ. ພີ່ນ້ອງເອີຍເນາະ ໂອ້ ໄປພຸ້ນເນາະ. ອໍ ຕັ້ງແຕ່ເພິ່ນເຮັດກໍບໍ່ໄດ້ມາຖ່າຍອັນເຮືອນນ້ອງແພນເລີຍພີ່ນ້ອງ. ມາບາດນີ້ເນາະ ເຮືອນນ້ອງເພິ່ນກໍຈູ ພີ່ນ້ອງເອີຍເນາະ ງາມພີ່ນ້ອງເອີຍເນາະ ສວຍພີ່ນ້ອງເອີຍເນາະ ສຸດຍອດເລີຍເນາະ. ງາມຂະໜາດເຮືອນນ້ອງແພນ. ນີ້ນ້ອງເພິ່ນເຮັດແຈ່ວໃຫ້ກິນພີ່ນ້ອງເອີຍເນາະ ໝາກມ່ວງ. ໄປເອົາຄົກກ່ອນ. ໄດ້ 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 ໄປ. ໂດຍ. ເອົາຄົກກ່ອນ. ພີ່ນ້ອງເອີຍເນາະ ຕອນນີ້ນ້ອງແພນມັນກະຂຶ້ນໄປເອົາຄົກມາຕຳໝາກພິກແລ້ວພີ່ນ້ອງເນາະ. ເຮັດແຈ່ວຜົງກໍໄດ້ນ້ອງ ມັນບໍ່ມີອັນນັ້ນບໍ່? ບໍ່ມີເຂົ້າຂົ້ວບໍ່ນ້ອງແພນ? ບໍ່ມີ. ຂຶ້ນເຮືອນນີ້ຂຶ້ນຊິເຮັດແບບໃດນີ້ນ້ອງ? ແຫ່ສາມຮອບບໍ່ ຫຼືແນວໃດ? ໂດຍ ແຫ່ສາມຮອບ. ອໍ ເຮັດຄືເຮືອນນ້ອງເອັດນີ້ເນາະ. ແມ່ນ. ອໍ ເຮືອນນ້ອງເອັດກໍຄືແຫ່ສາມຮອບເດີພີ່ນ້ອງເອີຍເນາະ. ມີພາບພີ່ນ້ອງເນາະ ແບບວ່າພາຍ່າງຮອບເລີຍ ຮອບບ້ານພີ່ນ້ອງ ສາມຮອບ ແລ້ວກໍຂຶ້ນເນາະພີ່ນ້ອງເນາະ. ຊຸມເຈົ້າບໍ່ໄດ້ເຂົ້າຄຣິດບໍ່ ຫຼືແນວໃດ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ໂດຍ. ອໍ ຄະແນນເຂົ້ານີ້ຄືແບບຂຶ້ນແບບລຽບງ່າຍເນາະ. ແມ່ນ. ຂຶ້ນແບບຄືບ້ານນ້ອງວິພີ່ນ້ອງເນາະ ຄະແນນວ່າເຂົ້າກໍໄດ້ເນາະ. ອັນນີ້ຄືແບບເພິ່ນຊິເຮັດຄືລາວລຸ່ມເຮົາພີ່ນ້ອງເນາະ. ມືດແທ້ນີ້ພີ່ນ້ອງເນາະ. ຕຳໂຄກໆໆ ມີຫຍັງຢູ່ໃນນີ້? ອັນນີ້ຄືຫຍັງ? ໂອ້ ກະທຽມບໍ່? ເອົາໃສ່ ມີຫົວໜຶ່ງ ຫົວດຽວນີ້ເນາະ. ໂດຍ. ໂອ້ ມີຫຼົງເຫຼືອໄວ້ຢູ່ຫົວໜຶ່ງ. ພີ່ນ້ອງເນາະ ດົນແລ້ວໄດ໋ພີ່ນ້ອງ ບໍ່ໄດ້ເຂົ້າມາຫານ້ອງແພນເພິ່ນ ແບບວ່າ ຕັ້ງແຕ່ຊ່ວງນ້ອງເພິ່ນເຮັດເຮືອນພຸ້ນເນາະ ແລ້ວກໍບໍ່ໄດ້ເຂົ້າມາຫານ້ອງເພິ່ນນະ. ເອົາໃສ່ແປ້ງນົວບາດນີ້. ພໍ ພໍ ໃສ່ຫຼາຍແຊບຫຼາຍ ນ້ຳຕານໜ້ອຍໜຶ່ງເນາະ. ເວົ້າຄົນຫຼາຍປານໃດນີ້ເນາະ? ຍັງບໍ່ຮູ້ຄືກັນ. ມີຈັກບ້ານຊິໄປເວົ້າ? ມີແຕ່ບ້ານເຮົາເອງ. ບ້ານວຽງຈອງນີ້ນະ? ໂດຍ. ກໍບໍ່ຫຼາຍປານໃດຕິເນາະ ບ້ານວຽງຈອງ. ເບິ່ງ ມີຝັ່ງເຮືອນ ຝັ່ງເຈົ້າເນາະ. ໂດຍ. ຝັ່ງນີ້ ແລ້ວກໍຝັ່ງນັ້ນ ຝັ່ງທາງນັ້ນ ເທົ່ານັ້ນແຫຼະພີ່ນ້ອງເນາະ. ແລ້ວກໍເຮືອນນ້ອງວິ ເທົ່ານັ້ນແຫຼະ. ແລ້ວກໍຂ້າມໄປຝັ່ງນັ້ນເນາະ. ກໍຄືແບບ ຄັນຄົນເຂົ້າຄຣິດ ເຂົາເຈົ້າບໍ່ໄດ້ມາຜູກແຂນຕິ? ມາໄດ້ ແຕ່ວ່າຜູກແຂນບໍ່ໄດ້. ອໍ ມາໄດ້ຊື່ໆ ແຕ່ວ່າຜູກແຂນໃຫ້ບໍ່ໄດ້ເນາະ. ໂດຍ. ຄິດວ່າແບບເພິ່ນຖືສາສະໜາຄຣິດແລ້ວເພິ່ນມາບໍ່ໄດ້ ມີແຕ່ມາແລ້ວເພິ່ນບໍ່ໄດ້ຜູກແຂນເນາະ. ໂດຍ. ພີ່ນ້ອງເນາະ ປະມານນີ້ເນາະ. ໂອ້ ໝໍພອນນີ້ເອົາໃສນີ້? ເອົາຄົນໃດ? ໝໍພອນ ໝໍພາຍ່າງຮອບ. ໝໍ ຄົນດຽວກັນບໍ່ກັບ ໂດຍ ບ້ານນ້ອງເອັດ? ແມ່ນແຫຼະ. ຄົນດຽວກັນ. ຊິເບິ່ງບໍ່? ຫຶ? ຊິເບິ່ງ. ໃຫ້ອ້າຍຊີມບໍ່? ໂດຍ. ໂອ້ ເບິ່ງ ໂອ້ ແດງເຄິ່ງຢູ່ເນາະ ເນາະ. ບໍ່ຊີມກໍໄດ້ດອກ ກິນໂລດ. ກິນເລີຍບໍ່? ແມ່ນ ເອົາ ມີແຕ່ເອົາອັນຖ້ວຍມາໃສ່ໂລດ. ໂອເຄບໍ່? ອໍ ເຜັດພີ່ນ້ອງ. ເອົາພິກຈັກໜ່ວຍ? ຫ້າ ຫ້າໜ່ວຍ. ຊີມເບິ່ງກ່ອນພີ່ນ້ອງເນາະ. ມາຄັບ. ສະບາຍດີເດີ. ໂອ້ຍ ມາ ກິນ ລົງມື ສາວແພນ. ສະບາຍດີ. ມາເດີ ມາເດີ ຜ່ານໂລດນີ້ ຜ່ານລົງນີ້ໂລດນີ້. ອໍ ໂທ້ ພີ່ນ້ອງເນາະ. ເອົາ ສະບາຍດີເດີ. ສະບາຍດີ. ຕົ້ມ ກິນສົ້ມຕອນ ສະບາຍດີພີ່ນ້ອງ. ສົ້ມຕອນຮ້ອນເນາະ. ແກ້ງ່ວງ. ແກ ຽງນອກບໍ່? ມາ ໄປໄດ້ຊ່ວງແລ້ວບໍ່ອາຈານເຮົາ? ຊ່ວງຢູ່ ບໍ່ຊ່ວງກໍດຶກເລີຍ ພີ່ນ້ອງເອີຍເນາະ. ມາ ມາ ມາ. ໂອ້ ຂ້ອຍກໍຊິດຶກໄປຈັກບາດ ຈະຄິດຮອດໃສລະ ດຶກໄປໄດ້ແຮງຕົວນີ້ບໍ່? ຢ້ານແຕ່ບໍ່ໄຫວທ້ອງນັ້ນແຫຼະ. ໂອ້ຍ ບໍ່ໄຫວກໍສຸດແລ້ວ. ກອບເລີຍ ມັນມ່ວງໃໝ່ເນາະ. ແມ່ນໆ ຮ້ອນໆ ໄປອາບນ້ຳເຊ. ໂອ້ຍ ເວລາຮ້ອນໆ ໂຕນລົງບາດດຽວ ປົກໆໆໆ. ອາບບໍ່? ເພື່ອນນ້ອງເອີຍ ນ້ຳເຊຢູ່ບ້ານຂ້ອຍມັນ ຍັງບໍ່ເຄີຍໄປຈັກເທື່ອ. ໄກບໍ່? ລົງໄປນີ້ ບໍ່ໄກປານໃດ. ໄປບໍ່ໄດ້ບໍ່? ຂີ່ລົດກໍໄປໄດ້. ແມ່ນບໍ່? ແມ່ນ ຮອດເຊເລີຍ. ບ້ານຄົນກໍໃກ້ຕິດເຊ. ເອົາລົດໃຫຍ່ໄປໄດ້ບໍ່? ໄດ້. ແມ່ນ ເພາະວ່າບ່າວຈັນໄປນຳຂ້ອຍແລ້ວເທື່ອໜຶ່ງ ກາງຄືນຕອນນັ້ນ. ຂ້ອຍບໍ່ເຄີຍໄປເທື່ອ. ແຕ່ຢ້ານນ້ອງຈັນຈຳບໍ່ໄດ້ດອກ. ຂ້ອຍໄປກັນຄຽດ. ໂອ້ ໄປກັນຄຽດ. ໂດຍ. ທີ່ມັນຢູ່ແບບໃດ? ມັນຢູ່ ມັນຢູ່ແຖມແຄມເຊ. ໂອ້ ລາວເຫັນກາງຄືນ ລາວວ່າ ເອື້ອຍໄປໃສ? ຂ້ອຍວ່າໄປກັນຄຽດ. ພາໃຫ້ຂ້ອຍແດ່ ບໍ່ປອກເປືອກ. ຂ້ອຍກິນແຕ່ບໍ່ປອກເປືອກ. ແມ່ນ ນີ້ໆ ເອົາແຄ່ນີ້ກໍໄດ້. ໂອ້ ໂດຍ ຂອບໃຈເນາະ. ມັນບໍ່ສົມປານໃດ. ແມ່ນ ແມ່ນ. ບໍ່ປອກເປືອກ ມັນບໍ່ສົມປານໃດ. ສົມ ອໍ ສົມ ແດງຄັກແທ້. ເອົາ ມາ ພີ່ນ້ອງເອີຍ ເອົານ້ຳຕານເທລົງໄປແລ້ວກິນ. ໄອ້ຕາມ ເປັນບໍ່? ເອົາເດີ ເອົາເດີ. ເຂົາກໍແປະຕາມໄປນາຕາມ ນ້ຳສົດ ໃນບ້ານວາງເດີ. ອໍ ແສບຄໍ ຕົວນັ້ນຊິເປັນບໍ່ໄດ້. ໄອ້ນ້ອງໃຫ້ລາວເຢັນ. ມຶນຍະໂລດແລ່ນ. ແຊບບໍ່ເອື້ອຍ? ແຊບ. ປານວ່າເຕີມນ້ຳມັນໃນຖັງ ຄັກແທ້. ກິນແລ້ວກໍເຈັບທ້ອງ. ເອົາໄວ້ກ່ອນແລ້ວພີ່ນ້ອງ. ມື້ນີ້ນ້ອງແພນວ່າໄປຫຼິ້ນບໍ່? ບໍ່ໄດ້ໄປ. ໄປຢູ່ໃນງານແລ້ວກໍສະບາຍເນາະ. ໂດຍ. ໄປຫຼິ້ນຢູ່ໃສ? ຜົມກະຕຶງຢູ່ ໄປຫຼິ້ນບໍ່? ໄປຫຼິ້ນນຳເພິ່ນ. ໄປວຽກມາ. ເປັນຈັ່ງໃດມັນ ໄດ້ຈັກລ້ານ? ຫ້າ. ຫ້າເນາະ. ປີກາຍໄດ້ເທົ່າໃດ? ປີກາຍໄດ້ສີ່. ໂອ້ຍ ໂອ້ ຂຸດເອົາເດ້ຕອນ ແຕ່ວ່າປີນີ້ພອດ. ປີນີ້ພອດເອົາ. ໂດຍ. ຫຼຸບທຶນ ກະຫຼຸບເນາະ. ຈ້າງເຂົາເຈົ້າພອດເທົ່າໃດ? ສອງ. 8 ລ້ານ. ຮະ? ແປດ. 8 ລ້ານ. ໂດຍ. ແປດ ສ່ວນໃດໄປ? ໄດ້ເງິນພັດ 4 ລ້ານ. ໂດຍ. ໂອ້ຍ ໄດ້ເງິນ 5 ລ້ານ. ໂດຍ. ຈ້າງລົດ. ເອົ້າ ລົງທຶນບໍ່ ເບິດເທົ່າໃດກໍເບິດແປດໃຊ່ບໍ່? ອໍ ບັດຄົນໄດ້ມາໄດ້ 5 ລ້ານ. ໂອ້ຍ ກິນບໍ່ເບິດພີ່ນ້ອງ 5 ລ້ານ. ໂອ້ ໄດ້ກຳໄລເນາະ ໄດ້ກຳໄລພີ່ນ້ອງ. ແຖວບ້ານກໍແບບນີ້ໝົດ. ໂອ້ ເຂົາເຈົ້າໄດ້ກຳໄລ ເພາະລາຄາມັນອັນນັ້ນ. ໂດຍ. ມັນຕ່ຳໂພດປີນີ້. ມັນກໍບໍ່ເປັນຫົວ ລາຄາມັນບໍ່ເປັນລາຄາ ກໍມັນອີກຢ່າງມັນບໍ່ງາມ. ບໍ່ກົ້ນ ກັນບໍ່ມີເຂົ້າກິນອີກ. ບໍ່ ມັນຈະບໍ່ງາມບໍ່? ແມ່ນ. ເປັນຢູ່ໝາກ ແຕ່ວ່າໝາກບໍ່ໃຫຍ່. ຫາວິທີປະປູກແນວອື່ນ ແຕ່ບໍ່ມີທຶນເລີຍ. ອໍ ປູກຢ່າງອື່ນແຮງແລ້ວບໍ່ນ້ອຍ? ແມ່ນບໍ່? ບໍ່ໄດ້ດອກ. ໃນໃຈຂອງຂ້ອຍຢາກໄດ້ຮອດສວນຢາງພຸ້ນ ແຕ່ບໍ່ມີສວນຢາງ ຂອງຕົວເອງເນາະ. ໂດຍ. ເອີ ສວນຢາງໂອເຄ ສວນຢາງໂອເຄເດ້ເນາະ. ແມ່ນ. ແຕ່ບໍ່ມີຫຍັງເລີຍ. ແມ່ນຫຍັງນະ? ເປັນຫຍັງ? ແມວມີຫຍັງເຂົ້າໄປ? ແມວ ແມວບໍ່? ແມວ. ແມວເຂົ້າໄປແຕ່ພື້ນລົດ ມັນເຫັນໜູບໍ່ຈັກ. ແຕ່ວ່າໜູຢູ່ໃນເຕັມບໍ່ຄືເນາະ ກຳລັງເຂົ້າ. ສົງໄສ ມັນຫອມ ມັນຫອມກິ່ນໜູ. ໂອ້ ແມວຂ້ອຍມາຮອດພີ້ບໍ່? ເອົ້າ ແມວຂ້ອຍແບບດຽວກັນເລີຍເດ້. ເອົາເມືອ ອັນດຽວກັນເລີຍ. ໂອ້ຍ ເຜັດແລ້ວບາດນີ້. ມາແມ່ນ້ອງ ມາກິນເດີ ມາເດີ ມາເດີ. ມາເດີນ້ອງໆ ເດີ. ໄດ້ຫຍັງໃຫ້ເພິ່ນໃນງານນ້ອງ ແນວຕ້ອນ? ວ່າຈະໄດ້ ວ່າຈະກິນແບ້. ບໍ່? ແບ້. ແບ້ເຖິກນັ້ນແຫຼະ. ແບ້ເຖິກຢູ່ອັນ ຢູ່ຕະຫຼາດນັ້ນ. ໂອ້ ລາວຢາກຊື້ປາພ້ອມ. ຊື້ປາພ້ອມບໍ່? ໂດຍ. ບ່າວຍາວເພິ່ນວ່າແນວໃດຊະ? ກໍບໍ່ໄດ້ເວົ້າຫຍັງ ລາວກໍຕາມໃຈຂ້ອຍ. ບ່າວຍາວ ບ່າວຍາວເພິ່ນບໍ່ໃຫ້ຄ່າ. ແມ່ນຄວາມລາວແຫຼະ. ເອີ ລາວວ່າບໍ່ໃຫ້ຄ່າແບບ ລາວບໍ່ຢາກໃຫ້ຄ່າກໍບໍ່ຕ້ອງຄ່າ. ຊື້ທີ່ຕະຫຼາດກໍໄດ້ບໍ່ ຫຼື ລາວບໍ່ພໍກິນ. ຄືລາບຄືຫຍັງຫັ້ນນະ ອາຫານສຳເລັດຮູບບໍ່? ປະມານນັ້ນເນາະ. ເປັນຕາກະບາບເພິ່ນໄດ້ຂຶ້ນບ້ານໃໝ່ເພິ່ນອັນນັ້ນເພິ່ນ ບໍ່ເອົາ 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 ບໍ່ເອົາ. ເນາະ. ແຕ່ນ້ອງເພິ່ນກໍແນະນຳຢູ່ວ່າບໍ່ເອົາຄືກັນ. ມາຂຶ້ນບ້ານໃໝ່ມັນເປັນມື້ດີເດ້. ໂດຍ. ອໍ ໂຕ ໃນການເລີຍບາດ ຈົມຄັກປານຫຍັງ ຕາສະຫວ່າງເລີຍບາດ. ຄັນບໍ່ເອົາກໍຕ້ອງຊື້ປາຫຼາຍໆຫັ້ນແຫຼະ. ແນວມັນແຫຼະ. ປະມານນີ້ເນາະພີ່ນ້ອງ ຂອບມຸກຂອບໃຈທາງນ້ອງແພນຫຼາຍໆເນາະ. ຂ້ອຍສະແດງຄວາມ ຂ້ອຍສາມເທື່ອນີ້ແຫຼະ ຂ້ອຍກິນແມງ. ແມ່ນບໍ່? ສະແດງຄວາມຍິນດີລ່ວງໜ້າເນາະ ມື້ວັນຈັນຍັງວ່າກັນໃໝ່ອີກເນາະ. ໂດຍ. ມາໃໝ່ອີກວັນຈັນ ມາຫາກິນລາບປາກ່ອນພີ່ນ້ອງເນາະ. ແຊບໆ ຈັກບໍ່ແຊບແລ້ວນັ້ນ. ແຕ່ວ່າເພິ່ນກໍຫາພີ່ນ້ອງໄທບ້ານແຖວນີ້ແຫຼະເນາະ ທີ່ວ່າມາຊ່ອຍກັນເຮັດເນາະພີ່ນ້ອງ. ໂດຍ. ຄືບ້ານນ້ອງເອັດຂ້ອຍກໍອັນນັ້ນມາເລີຍ ເຮັດອາຫານສຳເລັດຮູບມາເລີຍ ຕອນຂຶ້ນບ້ານເພິ່ນນະ. ໂດຍ. ຈ້າງໃຫ້ເພິ່ນເຮັດຢູ່ພຸ້ນແຫຼະ. ໂດຍ. ຕອນເຊົ້າເພິ່ນກໍມາສົ່ງ. ເພາະວ່າບ້ານເຈົ້າຂຶ້ນຈັກໂມງນ້ອງແພນ? 7 ໂມງ. 7 ໂມງຢູ່ ຍັງໂອເຄຢູ່ຊັ້ນເນາະ. ໂດຍ. ແຕ່ບ້ານນ້ອງໄຊນະ ຂ້ອຍໄປຮອດບໍ່ທັນ. 6 ໂມງ. 6 ໂມງ ຂ້ອຍຕື່ນກໍ 6 ໂມງແລ້ວ ມັນກໍບໍ່ທັນ. ແມ່ນແລ້ວ ເນາະ. ຖືວ່າເຊົ້າສຸດແລ້ວນະພີ່ນ້ອງເນາະ. ໄປກໍເພິ່ນກໍອີຫຍັງແຫ່ຮຽບຮ້ອຍແລ້ວກໍຂຶ້ນ ກໍໄດ້ແຕ່ຜູກແຕ່ແຂນນັ້ນແຫຼະ. ບ້ານນ້ອງແພນ 7 ໂມງເນາະ. ໂດຍ. 7 ໂມງຕົງບໍ່? ແມ່ນ. ໜ້າຊິທັນຢູ່ 7 ໂມງ ເພາະວ່າມັນ ບ່ອນຊຸມເຮົາຢູ່ກໍບໍ່ໄດ້ໄກປານໃດ. ໂດຍ. ແລ່ນມາແປັບດຽວກໍຮອດພີ່ນ້ອງເນາະ. ວັນຈັນພີ່ນ້ອງມາສະແດງຄວາມຍິນດີກັບນ້ອງແພນມາເດີພີ່ນ້ອງເດີເນາະ. ໂດຍ. ຂຶ້ນບ້ານໃໝ່ໃສ່ຫຍ້າເຕັມເນາະ. ແມ່ນ. ຄືຊິບໍ່ນອນໜາວແລ້ວບາດນີ້ ຄືຊິນອນຈົນຮ້ອນແລ້ວພີ່ນ້ອງເນາະ. ຮ້ອນອີ່ຫຼີແຫຼະ. ແມ່ນແຫຼະ ຕ້ອງມີພັດລົມແລ້ວບາດນີ້. ມີພັດລົມຈັກໂຕໜຶ່ງຄັກພີ່ນ້ອງເນາະ. ມັນຮ້ອນແຮງນີ້ ເຮົາກໍຕ້ອງອອກມານອນຂ້າງນອກພີ້ແຫຼະເນາະ. ລັອກໝ່ອງນີ້ເຮັດ ເພິ່ນເຮັດໝ່ອງລັອກໃຫ້ບໍ່ນ້ອງແພນ? ບໍ່. ອັນນີ້ມີໝ່ອງອັນນັ້ນບໍ່? ບໍ່ມີ. ຊຸກຂຶ້ນບໍ່? ປະຕູຊຸກຂຶ້ນບໍ່? ແມ່ນ. ບໍ່ມີເນາະ. ມີແຕ່ຫ້ອງນອນ. ມີແຕ່ຫ້ອງນອນເນາະ. ຫ້ອງນອນເດີ. ຄັນວ່າມີອັນນັ້ນປິດລົງກຶບ ແລ້ວກໍປິດເລີຍນີ້ຄັກຢູ່ ຍາມຮ້ອນນອນສະບາຍພີ່ນ້ອງເນາະ. ກໍເຄີຍຂຶ້ນເຮືອນລຸງຂ້ອຍແບບ ເຈົ້າບໍ່ຕ້ອງຢ້ານວ່າຜູ້ບ່າວຊິໄປປີນຂຶ້ນໝ່ອງອັນນັ້ນນະ ປີນຂຶ້ນອີຫຍັງໜ້າຕ່າງນະພີ່ນ້ອງເອີຍເນາະ. ຕອນເຮົາມາແລກໆ ເຮົາມາສຳພາດເພິ່ນນະ ເພິ່ນວ່າຜູ້ບ່າວລັກປີນຂຶ້ນຊ່ອງໝ່ອງຫ້ອງເພິ່ນ ເພິ່ນວ່າ ປ້າ ຂໍພີ່ນ້ອງເອີຍເນາະ. ຕອນນັ້ນມັນມືດເນາະ. ໂດຍ. ຄືຊິມືດແຮງເລີຍພີ່ນ້ອງເນາະ ຕອນ ໄຟຟ້າດັບເລີຍ. ເຈົ້າຄືບໍ່ເອົາຜ້າຕັດມືໂລດເນາະ. ໃຊ້ແຫຼະທັນ. ຂະໜາດເຂົາແມ່ຍັງບໍ່ ເຂົາເອົາມືຈອງຂຶ້ນ ແລ້ວກໍເຮົາກໍຫ້ອຍ ເຂົາບໍ່ຢ້ານ ຖືມີດໄວ້ໃນມືຢູ່. ເພິ່ນບໍ່ມີຜູ້ຊາຍເນາະ ຢູ່ເຮືອນເນາະ ເພິ່ນກໍເລີຍແບບວ່າບໍ່ເປັນຫຍັງກໍໄດ້ ປະມານນັ້ນ. ແບບບໍ່ເຫັນຮອດໜ້າເຂົາເນາະ ມັນມືດເນາະ. ໂດຍ. ຈະໄປ ຈະໄປ ກິນເລີຍເນາະ. ເອົາອີກ. ເຈົ້າກິນສາມເທື່ອບໍ່? ສາມເທື່ອ. ສົ້ມນີ້ນະ. ໂດຍ. ໃຄເນາະ ຫ້ອງນ້ຳມີຢູ່ເນາະ. ຖ້າບໍ່ມີຫ້ອງນ້ຳເຈົ້າລຳບາກແທ້. ບໍ່ມີກໍກິນຄືເກົ່າ. ບໍ່? ໂດຍ. ທ້ອງບໍ່ດີເນາະ ທ້ອງເຈົ້າເນາະ ບໍ່ຄ່ອຍຢາກເສຍປານໃດເນາະ. ຄືກັນຫັ້ນແຫຼະ. ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນ FC ເບິດທຸກຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ແວະວຽນມາຫານ້ອງແພນເພິ່ນເນາະ ກໍດົນແລ້ວບໍ່ໄດ້ພໍ້ກັນພີ່ນ້ອງ ບໍ່ໄດ້ອອກຄລິບນຳເນາະ. ນ້ອງແພນໄປວຽກຕະຫຼອດ. ແມ່ນ ມື້ນີ້ກໍໄດ້ມາຮອດຈອດເຖິງກັນອີກເນາະ. ມີຫຍັງຢາກຝາກບອກ FC ເຮົາບໍ່? ນີ້ແຫຼະ ໃນຊ່ອງອ້າຍນີ້ແຫຼະ. ມາເດີ FC ມາຮ່ວມຍິນດີກັບນ້ອງນຳ ນ້ອງເດີ ມື້ວັນຈັນ. ໂດຍ. ຂຶ້ນບ້ານໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກໍຊິໄດ້ຍ້າຍມານອນເຮືອນຫຼັງນີ້ແລ້ວເນາະ ຫຼັງຈາກທີ່ຂຶ້ນ ພີ່ນ້ອງເອີຍເນາະ. ໂດຍ. ໂອ້ ດົນເຕີບແລ້ວເນາະ. ໂດຍ. ເພາະວ່າເພິ່ນກໍລໍຮອດມື້ງາມຍາມດີແມ່ນບໍ່? ໂດຍ. ໂດຍ. ຈົນຮອດມື້ນີ້ພີ່ນ້ອງເນາະ ເດືອນ 4 ລາວເຮົາໄດ້ເນາະ. ແມ່ນແຫຼະ ເດືອນ 4 ລາວ ພີ່ນ້ອງເນາະ. ເດືອນ 3 ລາວ. ເດືອນ 3 ສາກົນ. ແມ່ນ. ເດືອນ 3 ສາກົນ. ເດືອນ 4 ລາວ. ເດືອນ 4 ລາວເຮົາ ພີ່ນ້ອງເນາະ. ຖ້າເປັນໄປໄດ້ກໍຂຶ້ນຊ່ວງສົງການນີ້ບະ ມ່ວນຄັກອີກເນາະ. ໄດ້ຫົດນ້ຳເດ້. ຫົດນ້ຳເດ້. ໂດຍ. ໂອ້ ຫຼິ້ນມ່ວນເລີຍມື້ນັ້ນເນາະ. ໂອ້ ເປັນໄຂ້. ພີ່ນ້ອງເນາະ. ຕອນນັ້ນນ້ອງຍັງບໍ່ຢູ່ນຳດອກ. ຕອນສົງການລະຢ້ານບໍ່ຢູ່ນຳ. ຢ້ານຊຸມເຮົາກໍຢ້ານຢູ່ນຳເນາະ ຄອບຄົວເນາະ. ໂດຍ. ແຕ່ວ່າມັນຜັດເປັນແບບນັ້ນເດ້ພີ່ນ້ອງ ເຮົາກໍບໍ່ໄດ້ມີເວລາມາຫັ້ນນະ. ແມ່ນ. ເຮົາກໍຕ້ອງຢຸດແລ້ວຊ່ວງນັ້ນນະເນາະ ແລ້ວກໍບໍ່ໄດ້ມາສະແດງຄວາມຍິນດີ ກໍຂຶ້ນຊ່ວງນີ້ກໍຖືວ່າໂອເຄແລ້ວ ຖືກແລ້ວເນາະ ພີ່ນ້ອງເນາະ. ໂດຍ. ພາະວ່າທີມງານນີ້ກໍຄືແບບ ໜ້າຊິຢູ່ ຄົບໜ້າຄົບຕາ. ເບົາລີນີ້ກັບເມືອແລ້ວ ເບົາລີກັບເມືອມື້ນີ້ກັບເບົາຊຽງເນາະ ຍັງເຫຼືອຢູ່ບໍ່ຫຼາຍ ວ່າບໍ່ຫຼາຍກໍຫຼາຍເຕີບຢູ່ເດ້ເນາະ. ຖ້າເບິ່ງມື້ມັນພີ່ນ້ອງເນາະ ວ່າຊິຍັງໃຜຊິມາສະແດງຄວາມຍິນດີກັບນ້ອງແພນເພິ່ນເນາະ. ໂດຍ. ຈັ່ງໃດກໍດີໃຈນຳເດີນ້ອງເດີ ໂດຍ ເນາະ ມີເຮືອນຫຼັງງາມໆຢູ່ແລ້ວພີ່ນ້ອງເອີຍເນາະ. ແນມໄປຝັ່ງນັ້ນກໍ ໂອ້ຍ ຜູ້ເນາະ ສອງຫຼັງ ສອງພໍ່ລູກ ຝັ່ງນັ້ນກໍໄດ້ເນາະ ຜູ້ເຮັດກັບພໍ່ພີ່ນ້ອງເນາະ. ທາງນ້ອງຊາຍພີ່ນ້ອງເອີຍເນາະ ເພິ່ນກໍ ໂອ້ ຂະຫຍັນຄືກັນໄດ໋ ນັ້ນກໍໄດ້ ຫາຢູ່ຫາກິນໄປຄູ່ມື້ ລາວກໍໄດ້ ບໍ່ໄດ້ຢຸດບໍ່ໄດ້ຢ່ອນເນາະ ນ້ອງເອັດພີ່ນ້ອງເອີຍເນາະ. ນ້ອງແພນກໍຄືກັນເນາະ ຂະຫຍັນຄືກັນພີ່ນ້ອງ ຍາມກຣີດຢາງກໍໄປກຣີດຢາງເນາະ. ບໍ່ໄປກໍບໍ່ໄດ້ກິນ. ບໍ່ໄປເພິ່ນບໍ່ໄດ້ກິນ ຄືນ້ອງເພິ່ນເວົ້າຫັ້ນແຫຼະ. ໂດຍ. ເນາະ ຈຸດເລີ່ມຕົ້ນທີ່ຮູ້ຈັກກັບນ້ອງແພນນີ້ຄືມື້ນັ້ນ ແມ່ໄປສອນ ທາງເອື້ອຍການເດ້ເນາະ. ໂດຍ. ເອື້ອຍການພີ່ນ້ອງ ລາວໄປສອນຂຽດມື້ນັ້ນນະ ເບົາລີກັບເຮົາຢູ່ໝ່ອງຫັ້ນພໍດີ. ແມ່ນ. ກໍເລີຍຖາມວ່າ ອ້າວ ໄປໃສນະເນາະ ເອື້ອຍວ່າໄປສອນຂຽດ. ແມ່ນ. ມື້ນັ້ນເບົາລີເພິ່ນເອົາມາມ່າ ກັບຖົງຍາງຊີບ ຖົງຍາງຊີບເນາະ ໃຫ້ເນາະ. ຂ້ອຍເປັນມືກ້ອງ. ແລ້ວກໍບ່າວນ້ອຍເພິ່ນເປັນມືກ້ອງໃຫ້ເບົາລີມື້ນັ້ນເນາະ. ໂດຍ. ແລ້ວກໍບໍ່ໄດ້ໄປຊ້ຳມື້ນັ້ນເນາະ ເອື້ອຍເນາະ. ໂດຍ. ແລ້ວກໍບໍ່ໄດ້ໄປ ແລ້ວກໍ ມັນໜາວເດ້ມື້ນັ້ນເນາະ. ໄປຊິໄປຫາ ໜາວ ໜາວຢູ່ເດ້ມື້ນັ້ນເນາະ. ຕົ້ນລາວບໍ່ໃຫ້ລາວ. ໂອ້ ບຸນຂອງເພິ່ນພີ່ນ້ອງເອີຍເນາະ. ແມ່ນໆ ຄືວ່າແຫຼະ ບຸນຂອງເພິ່ນກັບຜູ້ໃຫຍ່ໃຈບຸນເນາະ ເພິ່ນ ໂດຍ ອັນນັ້ນກັນສອດຄ່ອງ ຫຼືວ່າເພິ່ນມີບຸນບາລະມີຕໍ່ກັນເນາະ ພີ່ນ້ອງ ເພິ່ນຈຶ່ງໄດ້ຊົດຊ່ວຍກັນຫັ້ນນະ. ໂດຍ. ເນາະ ອັນນີ້ເພິ່ນຊ່ອຍມາດ້ວຍຄວາມເຕັມໃຈໄດ໋ພີ່ນ້ອງເອີຍເນາະ. ໂດຍ. ເພິ່ນຢາກຊ່ອຍນ້ອງແພນໃຫ້ມີເຮືອນມີຊານຢູ່ຫັ້ນນະ ຜູ້ໃຫຍ່ທາງບ່າວຍາວເພິ່ນພີ່ນ້ອງເອີຍເນາະ. ໂດຍ. ເອົາ ດີມົກດີໃຈນຳເນາະ. ໂດຍ. ທາງເອື້ອຍການ ນ້ອງແພນພີ່ນ້ອງເອີຍເນາະ. ໂດຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະ FC ເນາະ ຂອບຄຸນຫຼາຍໆທີ່ເປັນກຳລັງໃຈໃຫ້ເນາະ ນ້ອງແພນເນາະ. ໂດຍ. ເອົາ ໄປປະແລ້ວບາດນີ້ເນາະ. ສະບາຍດີເດີ ສະບາຍດີເດີ ບ່າວນ້ອຍ ສະບາຍດີເອື້ອຍ. ສະບາຍດີ ໄປ ໄປເນາະ.